ໂອເຄ ໂອເຄ. ໂອເຄ ແດ່ເນາະ ງານກຽມອຸປະກອນມັນ CZ452 ຄັບ. ໂຕນີ້ເຮົາກໍໄປສຽບບູດໂຕນີ້ມັນເຂົ້າກັບໂຕນີ້ເນາະ ແລ້ວກໍໄປສຽບເບື້ອງໂຕນີ້ເຂົ້າມາຖືກປອກກັບໂຕນີ້ ເຂົ້າປອກກັບໂຕນີ້ເນາະ ກໍສຽບໂຕນີ້ໃສ່ກັບເຂັມໄຟເນາະ ແຫຍ່ເບິ່ງເນາະ. ໂຕນີ້ກັບໂຕນີ້ ປັບມາ ພໍດີປັບແລ້ວ. ເຂັມໄຟ ໂຕນີ້ຊິເປັນລູກບິດເນາະ. ນີ້ ໂຕນີ້ເປັນຂາຄັນລັງ ຈອດຂາຄັນລັງໃສ່ອັນນີ້ ຊິເຂົ້າໂຕນີ້ເນາະ ມັນຊິມາຄາບາກໂຕນີ້ນີ້ເນາະ. ໂຕນີ້ເຂັມໄຟມັນກໍເຂົ້າກັບໃນຮູລູກຫຼຽນນີ້ ໂຕນີ້ລູກຫຼຽນມັນກໍເຂົ້າກັບສ້ວມເນາະ. ຕົວບິດຂ້າງຫຼັງກໍເຂົ້າກັບຕົວສ່ວນອີກຫັ້ນນະ. ວິທີເຮັດມັນຕ້ອງກຽມໃຫ້ມັນໄດ້ແບບນີ້.